ຍັງໜ້ອຍດຽວ ໄວນະ. ອີຫຍັງ? ເລາະໃຫຍ່ໆ ເລາະແນວໃດ? ເລາະສອງຕີນ. ໂອ້ ເລາະສອງຄິງເກົ່າໆຫັ້ນບໍ? ມັນສຸກບໍ່ໄດ້ຕິແຖວນີ້.ໄປແນ່ແລ້ວ ມັນແດດ. ເມືອວາງເພນຫັ້ນທາງ ໂອ້ ບໍ່ຢາກວ່າເລະເປັນເລະ ມື່ນ ເຕວເປັນເຕວ. ມັນລົດຮອນໄດພັດມັນລົດເບົາຊ້ຳ. ຄັນຕອກໆ ຄັນໄຄຢູ່. ເມື່ອຍຢອກກັນ. ແລ້ວແຫຼະ ທະເບຍທະບອຍ. ຊິເອົາພວກມັນເຂົ້າໄປປະໄວ້ບ້ານ ມັນຊິເມືອນຳບໍ່? ບໍ່ ຢູ່ນຳແມ່ໃຫຍ່. ເມືອບໍ່? ບໍ່ ບໍ່ເມືອ. ໃຫ້ຕາບຣູມ ບໍ່ບູມ ເຂົາຢູ່ໃນບ້ານ. ແມ່ມັນກໍຢູ່ພີ້. ກູກໍເມືອບ້ານ. ມຶງຢູ່ຜູ້ດຽວບໍ່? ຢູ່ຜູ້ດຽວກໍໄດ້ ບໍ່ເປັນຫຍັງ. ຍັງບໍ່ມີຜູ້ເຮັດໃຫ້. ກູຊິຢູ່ນຳມຶງ. ແລ້ວມຶງຈະອາບນ້ຳອາບຕາແລ້ວ. ແນ່ ຊິແລ້ວລະເດ້ ຍັງລໍສຸດທ້າຍ. ຢາກມາຫຼິ້ນນຳເພິ່ນນີ້ຕິ. ບອຍ ເອົາມານະ ຕຽມໃຫ້ເລັວໆ. ແມ່ເກ່ຍວ່ານະ ແມ່ເກ່ຍວ່ານະ ແມ່ເກ່ຍເດ້. ໄປຫາງູອາບ. ຈັກໜ້ອຍກໍງົວຊົນເດີ ໄປຫາງົວ. ຄັນຝົນຕົກມື້ແລງນີ້ເນາະ ງາມໂລດ ດິນມັນອັນນີ້ ມັນກະຊຸ່ມ ຝົນບໍ່ຕົກນີ້ຄື ເບ້ຍເຫ່ຍບໍ່? ເອີ ໃສ່ນຳກັນໂລດ ເສຍດາຍມັນ. ກາເຟນີ້ບໍ່? ຍອດແດງກໍມີ ຍອດຂາວກໍມີ ຫາກແຕ່ວ່າສ່ວນຫຼາຍມັນບໍ່ທັນໄດ້ອອກຍອດໃບອ່ອນ. ໃບຂາວຫຼາຍກວ່າໝູ່ແມ່ນບໍ່? ຈັ່ງວ່າຕອນເລືອກເບ້ຍກໍຄືວ່າມີແຕ່ໃບອັນນັ້ນ. ພູດຜົມຈະມີອີຫຍັງ ເບິດຜົມວ່າ. ເອີຍ ໄວລຸ້ນຫາຍໄຫ້ເຮັດຈັ່ງໃດ? ປາດທົ່ງໃດກໍປາດ ທົ່ງໃດກໍມີຫີນເນາະ. ຫັກຍອດຂາວໂຕນີ້ ຮະ? ອີຫຍັງປົນຂີ້ງົວ? ບໍ່ນະ ດິນຊື່ໆ ມັນປົນຫີນປົນຫຍັງແບບ ເຮົາເອົາໄປຖິ້ມ ເອົາຫຍັງ? ບໍ່ ບໍ່ໄດ້ໃສ່ຫຍັງ. ດິນຊື່ໆ ກວາດຢູ່ເທິງຫັ້ນແຫຼະ. ຄັນດິນເຮົາຂຸດຢູ່ໃນ ມັນກະຊິງາມ ດິນຊື່ໆ. ດິນໜ້າອັນນັ້ນ ດິນໜ້າດິນມັນຢາກດິນຕະລ່າງ. ແມ່ນ ດິນໜ້າດິນຫັ້ນແຫຼະ. ຫາກແຕ່ວ່າຍອດຂາວຫັ້ນນີ້ເລືອກກະ ຍອດຂາວແບບ ກະຢູ່ສວນນະ ສັ່ງແຕ່ນີ້ນີ້ ຂີ້ກະເດືອນ ບໍ່ ມັນ ອັນນີ້ ມັນເປັນກົກອ່ອນ ແຕ່ວ່າງ່າກະຍາວ ຂໍ້ຖີ່ເດ້ ຍອດຂາວໂຕນີ້ ຄັນຕາມທີ່ວ່າເລືອກເອົາໃນຕົ້ນມັນຫັ້ນ ມັນມີຫຼາຍແບບເດ້ ຍອດຂາວໂຕແຂງໆ ອັນໝາກຫ່າງໆຫັ້ນກະມີ ຫາກບໍ່ໄດ້ເອົາ. ຫຼາຍແບບກາເຟ ມັນບໍ່ຄືກັນ. ແມ່ນ ມັນມີຫຼາຍແບບ ແຕ່ໂຕນີ້ແຂນມັນກະຍາວ ຂໍ້ກະຖີ່ ໝາກດົກ. ພໍດີອີ່ແມ່ລາວເກັບມັນຍອດໜຶ່ງ ພໍດີໄດ້ຕາໜຶ່ງ. ກົກຍອດຂາວນີ້. ຖ້າວ່າມັນເຫຼືອປູກເຫຼືອຫຍັງ ຂໍແດ່ເດີຈັກກົກ ຊິລອງເອົາໄປປູກເຮັດແນວ. ເບ້ຍກາເຟນີ້ບໍ່? ເອີ ຄັນມັນເຫຼືອ. ບໍ່ຫຼາຍນະ ເອົາກົກດຽວ. ອັນນີ້ຕົວມັນປົ່ນ. ເອີ ໄປເບິ່ງເອົາ ຕົວມັນອອກຈາກຖົງຫວາ. ຫາກຈັ່ງວ່າຕາມເລືອກຫັ້ນ ມັນກໍຍອດຂາວຕົວນີ້ຫັ້ນ ມັນອັນນີ້ຫັ້ນນະ ຫາກບັດມັນໄປໝາກແລ້ວ ຈັກວ່າຊິໝາກແບບໃດກໍບໍ່ຮູ້ຄືກັນ. ມັນກໍຄືເກົ່າຫັ້ນແຫຼະ. ບໍ່ໄດ້ຕາຍແລ້ວ ມັນບໍ່ ມັນບໍ່ຕາຍດອກ. ແມ່ນແລ້ວລະເລືອກແນວ ຫຼືວ່າມັນເປັນແຕ່ຕອນຂຶ້ນໃໝ່ຮັກ ແຕ່ວ່າກົກມັນຫັ້ນດົນແລ້ວ. ແມ່ນ ແບບມັນມີຫຼາຍສາຍພັນເດ້ ກາເຟຍອດຂາວກໍໄດ້ ມັນມີຍອດຂາວອັນໂຕຫ່າງໆ ກົກແຂງໆຫັ້ນກໍມີ. ເປັນຈັ່ງໃດແມ່? ສົງໄສຊິໄດ້ຕັດຜົມສັ້ນແລ້ວ. ຈັ່ງໃດໃນໝູ່ກໍມີແຕ່ຜູ້ຊາຍເນາະ. ຕາມພາສາ ປະອືວີເພິ່ນມີແຕ່ຜູ້ຊາຍເນາະ ສາມ ຊິປັນກັນກະບໍ່ເນາະ. ມາ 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 ຊີມແດ່ ແບກທັງກະສອບຫັ້ນແລ້ວ ແລ້ວກໍໄປຢາຍແຕ່ລະຄົນ ຖືກແລ້ວນະ. ເມື່ອຍແລ້ວບໍ່ຢາກກິນອີ່ຫຍັງ. ບືນ ຕ້ອງໄດ້ຕື່ນແຕ່ເດິກ ໃສ່ແຕ່ເດິກເອົາ ເບ້ຍກາເຟ 5 ໂມງໄດ້ໃສ່ ວັນເສົານີ້ກໍໄດ້. ເອີ ບໍ່ແລ້ວກໍຢ່າ ຂໍແຕ່ວ່າໃຫ້ມັນຄົບຄຸ້ມຫັ້ນນາ. ຜູ້ເອົາເບ້ຍມາອັນນີ້ ມາ ມາ ພີ້ຊີມແດ່ມາ. ໂອ້ຍເນາະ ຈັກຄວາມນີ້ ພໍຈະໃຫ້ເອົາໜ່ວຍໜຶ່ງບໍ່? ຄົນມັກຫຼາຍໆ ຈະໄດ້ຊິເອົາໜ່ວຍໜຶ່ງ. ໂອ້ຍ ເອີ ສອງສອບ ໃສ່ສອບຕົວນັ້ນແມ່ນອີ່ຫຍັງ ໃຫ້ເບິ່ງແດ່ຕິ. ໂອ້ ເບິ່ງກ່ອນ. ໂອ້ ໂຕບໍ່ແຊບໃສ່ໃນຄູບັດນີ້ ເບິ່ງ ເບິ່ງ ໂຕແຊບໝາກຫຍັງ? ໝາກຄໍ້. ໝາກຄໍ້ ໝາກໄມ້ຄໍ້. ກິນແນວໃດຊັ້ນໝາກອັນນີ້? ສົ້ມແຫ້ງບໍ່? ເອົາມາ ມາແຕ່ໃສ? ມາແຕ່ໃຕ້ບໍ່? ເອົາແມ່ນອີ່ຫຍັງແມ່? ໂຕເນົ່າມັນ. ເອີ ຄັກໆໆໆ ແບກໄປສອບ ແບກໝາກຄໍ້ໄປ. ເອີ ຊ່ອຍກັນ ຊ່ອຍກັນ ຈັກໜ້ອຍແບກນຳນ້ອງເດີ. ຄ່ອຍໆ ຄ່ອຍໆ ຄ່ອຍໆ. ເປັນຈັ່ງໃດທະບູມ? ຫ່ານ ແສບຕາແຫຼະ ຂີ້ເຫຍື້ອເຂົ້າຕາ ມັນແຕ່ຊິເອົາໄມ້ນີ້ແລ້ວ ຂວດອອກໃຫ້ນີ້. ໃສ່ເບິ່ງ ເບິ່ງຫັ້ນທະບູມ ເນົ່າກະຖິ້ມ ເອົາທຳໄມແມ່? ເບິ່ງແຂ້ວເຈົ້າ. ໂອ້ຍ ຈະກິນຂະໜົມຫວານຫຼາຍເດີ. ມັນຢາກເປັນແຂ້ວແມງນະ. ມາກິນເດີຂະໜົມຫວານເດີ. ຈະກິນໝົດເລີຍໄດ໋ແຂ້ວຫັ້ນ. ໂອ້ຍ ແຂ້ວທະບູມເດ້ ທະບູມນີ້ກໍຢາກໝົດຄືກັນແຫຼະ ດຳໝົດແຫຼະ. ສອງແຂ້ວ ສອງແຂ້ວເນາະ. ທະບູມນີ້ຄືພໍ່ຂະໜາດເນາະ. ວ່າຄືໜ້າຕາກໍຄືຢູ່. ໄປເອົາໄປແບກ ແບກໃຫ້ແມ່ກິນແດ່ນີ້. ເອົາ ແບກໃຫ້ແຕ່ລະຄົນ ແຕ່ລະຄົນເດີ. ໝາກແງວ ໝາກຄໍ້ ແຊບບໍ່? ແຊບບໍ່ບູມ? ເມື່ອຍ ມື້ນີ້ແລ່ນໄປແລ່ນມາ ແລ່ນຂົນເບ້ຍກໍເມື່ອຍ. ທະບູມຫວາ? ໂອ້